ອ້າວ ທົ່ງນາຍາມເຊົ້າເນາະ ຊ່ວງນີ້ເຂົ້າກະຖອກແດ່ແຫຼະ ອີກສອງສາມທິດຄືຊິໄດ້ກ່ຽວ ສອງສາມທິດ. ອັນນີ້ຊິຫາເລາະເປັ່ງນ້ຳ ຫາເລາະເປັ່ງນ້ຳນານະ ຫາເລາະເປັ່ງນ້ຳນາແດ່ ອະນາໄມຄັນນາແດ່ ອະນາໄມໂຕມັນຖອກ ພໍໄດ້ກ່ຽວມັນຈະງ່າຍ ງ່າຍ. ສອງສາມທິດຕຽມກ່ຽວ ຫາເປັ່ງນ້ຳນາໄວ້ແລ້ວບາດນີ້ ພໍດີເຄິ່ງໜຶ່ງເນາະ ອີກເຄິ່ງໜຶ່ງ ເບິ່ງຈຳນວນຈູເພ້ຍລົງກະຂຽວຂຶ້ນມາແດ່ແລ້ວແຫຼະ ຄືຊິໄດ້ກິນເຂົ້ານຳເພິ່ນຢູ່ປີນີ້ເນາະ. ຫາກຊິປະລິມານກະຊິບໍ່ໄດ້ສ່ຳເກົ່າແຫຼະ ເພາະວ່າເພິ່ນຖືກເພ້ຍໄຟລົງ. ສ່ວນໂຕເພ້ຍລົງກະສະເລ່ຍແລ້ວຕາຍກະຄືຊິປະມານຢູ່ 1 ໄຮ່ນະພີ່ນ້ອງ ມັນໄໝ້ເນາະ ໄຄແນ່ບໍ່ຕາຍຫຼາຍ ຜົນຜະລິດຊິບໍ່ໄດ້ສ່ຳ